ທຸກຄົນ ມື້ນີ້ຊິພາໄປຫຼິ້ນທ່າແຂກ ແຂວງຄຳມ່ວນ ເປັນແຂວງທີ່ມີແຫຼ່ງທ່ອງທ່ຽວທຳມະຊາດຫຼາຍແຫ່ງ. ປັກໝຸດມື້ນີ້ແມ່ນຖ້ຳປ່າເສື່ອມ ທາງເຂົ້າຊິມີປ້າຍບອກແບບນີ້ເລີຍ. ບໍລິການຄ່າເຂົ້າໄປຊົມຖ້ຳແມ່ນຄົນລະ 100,000 ກີບ. ປີນີ້ມີປະໂຫຍດຕອນຍ່າງເຂົ້າຖ້ຳ ຫ້າມຖິ້ມເດັດຂາດ. ຖ້ຳປ່າເສື່ອມກຳລັງມີກະແສ ແລະ ນັກທ່ອງທ່ຽວກຳລັງເລີ່ມຮູ້ຈັກຫຼາຍ. ປະໄປຟັງປະຫວັດຖ້ຳປ່າເສື່ອມຄ່າວໆ ແລ້ວໄປຊົມຄວາມສວຍງາມຂອງຖ້ຳນຳກັນ. ຊ່ວງນີ້ຈະເຫັນແຕ່ປາຄໍ ກໍຄືມີປາເສື່ອມແທ້ໆ ແມ່ນບໍ່? ແມ່ນ. ໂອ້ ຄິດວ່າ ແມ່ນ ລົງກວ່ານີ້ແລ້ວຈະເຫັນປາເສື່ອມ. ໂອ້ ຖ້ຳນີ້ຄົ້ນພົບເຫັນດົນແລ້ວບໍ່? ຄົ້ນພົບເຫັນດົນແລ້ວ. ໂອ້ ພົບປີ 2004. ໂອ້ ປາເສື່ອມງາມແຮງສຸເຈົ້າ. ແຂວງຄຳມ່ວນ ທ່າແຂກເດີ ຖ້ຳປາເສື່ອມສຸເຈົ້າ. ທາງເຂົ້າຄືແບບສະດວກສະບາຍ ແລ້ວກໍມີປ້າຍບອກຄັກແນ່. ຢ່າງທີ່ພະນັກງານໄກເພິ່ນໄດ້ໃຫ້ຂໍ້ມູນໄປ ຖ້ຳນີ້ພົບຕັ້ງແຕ່ປີ 2004 ແຕ່ກ່ອນກໍຊິມີນັກທ່ອງທ່ຽວຊາວຕ່າງຊາດເຂົ້າມາຫຼິ້ນ ເຂົ້າມາລອຍນ້ຳຫຼິ້ນ ແຕ່ຕອນນັ້ນຍັງບໍ່ໄດ້ບູລະນະ ກໍເລີຍບໍ່ໄດ້ມີໄຟສວຍງາມແບບນີ້. ເປີດເປັນທາງການໃຫ້ນັກທ່ອງທ່ຽວໄດ້ມາຫຼິ້ນໄດ້ມາຊົມໃນຮູບແບບທີ່ສົມບູນແບບນີ້ ເປີດມາໄດ້ 11 ເດືອນແລ້ວ. ຢູ່ໃນຄືສວຍງາມເກີນທຳມະຊາດແຮງ. ປູ່ລືສີນັ່ງຈຳສິນຢູ່ນີ້ ກໍເລີຍເອີ້ນໂຊນນີ້ວ່າຖ້ຳປູ່ລືສີ. ຕອນສວຍປາຍສາວ ພະນັກງານເພິ່ນໜ້າຮັກແຮງ ເພິ່ນນຳຍ່າງຢ້ຽມຊົມ ແລະ ກໍໃຫ້ຂໍ້ມູນກ່ຽວກັບຖ້ຳປ່າເສື່ອມ ໃຫ້ຂໍ້ມູນດີ. ບ່ອນນີ້ເພິ່ນເອີ້ນວ່າປາສາດຫີນຍ້ອຍ. ອຸ້ຍ ເພາະງາມອັນນີ້ເບິ່ງແມ ແບບຍ້ອຍລົງມາແບບໃຫຍ່ແຮງ. ປາດ ງາມແຮງ. ທຳມະຊາດລ້ວນໆ ທຳມະຊາດ 100%. ທາງຍ່າງເຂົ້າຄືປອດໄພ ແລະ ສະອາດສະດວກສະບາຍແຮງ ພື້ນແຂງແຮງປອດໄພແນ່ນອນ ໃຫ້ແສງໄຟສະຫວ່າງ ບໍ່ວັງເວງ ບໍ່ເປັນຕາຢ້ານເລີຍ ແລະ ເພິ່ນກໍຍັງຮັກສາຄວາມສະອາດແບບເຂັ້ມງວດ. ນີ້ບໍ່ ເປັນເງົາຄືຫົວພະຍານາກນີ້ບໍ່? ນີ້ໆ ເຂົ້າໄດ້ບໍ່ລະ? ເຂົ້າບໍ່ໄດ້ ເພິ່ນກຳລັງເຮັດສະພານເຂົ້າໄປ. ໃກ້ຊິດຂະໜາດນີ້ເລີຍ. ເຂົ້າໄປທາງໃນນີ້ລະສາຍຕາບໍ່ໄດ້ເລີຍ ມີແຕ່ຄວາມໜ້າຕື່ນເຕັ້ນ ຕື່ນຕາຕື່ນໃຈ ເພາະແຕ່ລະຈຸດຄືງາມແຮງເກີນວ່າມັນເກີດຈາກທຳມະຊາດ. ບາງຈຸດຈົນບໍ່ຢາກເຊື່ອວ່າມັນເກີດຈາກທຳມະຊາດ ເກີດຈາກນ້ຳຍ້ອຍລົງມາ. ໃນລະຫວ່າງທີ່ຍ່າງເຂົ້າໄປ ເພິ່ນກໍມີຈຸດໃຫ້ແວ່ສັກກາລະບູຊາ ຂໍພອນສິ່ງສັກສິດຜູ້ທີ່ປົກປັກຮັກສາທີ່ຢູ່ໃນນີ້. ກໍພາກັນມາແວ່ຂໍພອນກັນກ່ອນເດີທຸກຄົນ. ຈາກນັ້ນເຮົາກໍຍ່າງຢ້ຽມຊົມຕໍ່ເຂົ້າໄປເລື້ອຍໆ ເພາະວ່າຍັງບໍ່ສຸດແຕ່ສ່ຳນີ້. ຖ້ຳນີ້ຄືເລິກ ແລະ ກໍຍາວແຮງ ຖ້າຈື່ບໍ່ຜິດເພິ່ນວ່າທາງຍ່າງເຂົ້າໄປຍາວ 800 ເມດ. ນີ້ລະຄືປາສາດເຈດີນີ້ແຫຼະ. ທຳມະຊາດແບບໃດເນາະ ຄືມີຄົນສ້າງຂຶ້ນນີ້ແຫຼະສຸເຈົ້າ. ຊ້າງສາມຫົວ ຈຸດນີ້ຄືຊ້າງສາມຫົວ. ອ້າວ ໃຜເບິ່ງວ່າຄືແນ່ ຂ້ອຍວ່າໂຄດຄື. ໂອ້ ງາມຄັກ ງາມຄັກ ເນາະ ຖ້ຳປ່າເສື່ອມ ຖ້ຳປ່າເສື່ອມ ແຂວງຄຳມ່ວນ ທ່າແຂກ ທ່າແຂກ ແຂວງຄຳມ່ວນເດີ. ຕ້ອງກົ້ມໄປເຈົ້າ ຕ້ອງກົ້ມໄປ. ໃກ້ຊິສຸດເສັ້ນທາງກໍຊິຕ່ຳລົງຈົນຕ້ອງກົ້ມຫົວ. ພໍສຸດເສັ້ນທາງຍ່າງປົກກະຕິແລ້ວ ຍັງມີຊ່ອງໃຫ້ຍ່າງຂຶ້ນໄປອີກ. ຍ່າງຂຶ້ນມາຈຸດນີ້ເພິ່ນຊິເອີ້ນວ່າຖ້ຳຫິມະພານ. ຊ່ວງນີ້ລະວັງພະລາດ ແລະ ກໍລະວັງຫົວພ້ອມ. ຄວາມງາມຂອງຖ້ຳຫິມະພານອີກໂຊນໜຶ່ງ. ກະດູກລູກຫຼານພະຍານາກແບບນີ້. ເສົານີ້ແມ່ນຄ້ຳກາງຖ້ຳ ເສົາພໍ່ປູ່ສີ